ຄະນະຮັບຜິດຊອບໂຄງການຮຽນຮູ້ ແລະ ຄວາມເທົ່າທຽມ ປະເມີນຜົນການຈັດຕັ້ງປະຕິບັດວຽກງານ ແລະ ກຳນົດທິດທາງ ເພື່ອເຮັດໃຫ້ການຈັດຕັ້ງປະຕິບັດກິດຈະກຳໃຫ້ບັນລຸຜົນສຳເລັດຕາມແຜນການທີ່ວາງໄວ້. ກອງປະຊຸມການຮ່ວມເຮັດວຽກເພື່ອຕິດຕາມ ແລະ ຊຸກຍູ້ການຈັດຕັ້ງປະຕິບັດກິດຈະກຳໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ຂອງໂຄງການຮຽນຮູ້ ແລະ ຄວາມເທົ່າທຽມ ໄດ້ຈັດຂຶ້ນໃນວັນທີ 8 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ວຽງສະໄໝ ສິດທິລາດ ເຈົ້າໜ້າທີ່ອາວຸໂສປະຈຳຫ້ອງການທະນາຄານໂລກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ກອງປະຊຸມແມ່ນມີຄວາມໝາຍຄວາມສຳຄັນຫຼາຍ, ເປັນການດຳເນີນວຽກຮ່ວມກັນລະຫວ່າງຄະນະຊ່ຽວຊານຈາກທະນາຄານໂລກ ແລະ ໜ່ວຍງານຄຸ້ມຄອງ ແລະ ຈັດຕັ້ງປະຕິບັດງານໂຄງການທຸກໜ່ວຍງານ ເພື່ອຊຸກຍູ້ຕິດຕາມເບິ່ງຄືນຄວາມຄືບໜ້າ, ຜົນສຳເລັດໃນການຈັດຕັ້ງປະຕິບັດວຽກງານທີ່ໄດ້ຕົກລົງເຫັນດີກັບທະນາຄານ, ທິດທາງ ແລະ ປັບປຸງແກ້ໄຂ ເພື່ອເຮັດໃຫ້ການຈັດຕັ້ງປະຕິບັດກິດຈະກຳໃຫ້ບັນລຸຜົນສຳເລັດຕາມແຜນທີ່ວາງໄວ້. ໂດຍສະເພາະແມ່ນເພື່ອປະເມີນ ແລະ ຊຸກຍູ້ຊ່ວຍເຫຼືອການຈັດຕັ້ງປະຕິບັດໂຄງການ ນັບຕັ້ງແຕ່ການມາຊຸກຍູ້ຊ່ວຍເຫຼືອການຈັດຕັ້ງປະຕິບັດຄັ້ງຫຼ້າສຸດໃນເດືອນທັນວາ ປີ 2025 ທີ່ຜ່ານມາ, ໂດຍເລັ່ງໃສ່ທົບທວນ ແລະ ປະເມີນບັນດາໜ້າວຽກຕ່າງໆ ເປັນຕົ້ນ ປະເມີນ ແລະ ຊຸກຍູ້ການຈັດຕັ້ງປະຕິບັດບັນດາກິດຈະກຳຕ່າງໆຂອງໂຄງການທີ່ໄດ້ຕົກລົງຮ່ວມກັນໃນການມາຊຸກຍູ້ຕິດຕາມ ແລະ ສະໜັບສະໜູນໂຄງການໃນເດືອນທັນວາ ປີ 2025 ທີ່ຜ່ານມາ, ຕິດຕາມຜົນສຳເລັດ ແລະ ຄວາມຄືບໜ້າໃນການຈັດຕັ້ງປະຕິບັດບັນດາໜ້າວຽກ ແລະ ກິດຈະກຳທີ່ເປັນບຸລິມະສິດສຳຄັນຂອງໂຄງການທັງໝົດ, ທົບທວນຄວາມຄືບໜ້າຂອງການຈັດຕັ້ງປະຕິບັດໂຄງການໄລຍະຜ່ານມາຈົນເຖິງເດືອນມິຖຸນາ 2026 ເພື່ອເຮັດໃຫ້ການຈັດຕັ້ງປະຕິບັດສອດຄ່ອງກັບຜົນໄດ້ຮັບ, ພ້ອມທັງປັບປຸງ ແລະ ພັດທະນາວຽກງານຕ່າງໆຂອງໂຄງການໃນປັດຈຸບັນ ແລະ ຕໍ່ໜ້າ. ຕິດຕາມ ແລະ ຊຸກຍູ້ການເບີກຈ່າຍດ້ານການເງິນຂອງໂຄງການຕາມອົງປະກອບຍ່ອຍຕ່າງໆ ນັບແຕ່ມື້ເລີ່ມຕົ້ນຈົນເຖິງປັດຈຸບັນ, ລວມເຖິງການຄາດຄະເນອັດຕາເບີກຈ່າຍນຳໃຊ້ງົບປະມານຂອງໂຄງການແຕ່ນີ້ຈົນເຖິງເດືອນທັນວາ ປີ 2026, ທົບທວນຄືນຄວາມຄືບໜ້າຂອງວຽກງານຈັດຊື້ຈັດຈ້າງ, ການຄຸ້ມຄອງບໍລິຫານການເງິນໂຄງການ, ວຽກງານການປົກປ້ອງສິ່ງແວດລ້ອມ ແລະ ສັງຄົມ ແລະ ວຽກງານການຕິດຕາມ ແລະ ປະເມີນຜົນຂອງໂຄງການ ແລະ ຕິດຕາມຜົນການຈັດຕັ້ງແຜນປະຈຳປີ 2026 ຂອງໂຄງການ ແລະ ວຽກງານອື່ນໆທີ່ມີຄວາມຈຳເປັນຕື່ມອີກ.